ນ້ອງມີຊື່ວ່າປາໃຈ. ນ້ອງມີຊື່ວ່າວິທາດາ. ເຊິ່ງມື້ນີ້ພວກນ້ອງຈະມາຮຽນກ່ຽວກັບລະບົບຂອງກ້າມ. ເຊິ່ງທຸກຄົນຮູ້ບໍ່ວ່າກ້າມນັ້ນມີນ້ຳໜັກປະມານເຄິ່ງໜຶ່ງຂອງຮ່າງກາຍຂອງເຮົາ ແລະ ກ້າມນັ້ນຍັງມີລັກສະນະທີ່ເປັນພະລັງງານກົນຈັກທີ່ເຮັດໃຫ້ເຮົາສາມາດເຄື່ອນໄຫວໄດ້ຢ່າງເຕັມທີ່. ເຊິ່ງປະກອບມີກະດູກຈຳນວນຫຼວງຫຼາຍທີ່ຍຶດຕິດຍຶດຈອງກັບກ້າມທີ່ຢູ່ເລິກ ແລະ ກ້າມທີ່ຢູ່ຕື້ນ. ແລະ ທຸກຄົນຮູ້ບໍ່ວ່າກ້າມຂອງຄົນເຮົານັ້ນຍັງປະກອບມີສາມຊະນິດ ກໍຄື ກ້າມທີໜຶ່ງຄືກ້າມລາຍ, ກ້າມສອງກ້າມກ້ຽງ ແລະ ກ້າມສຸດທ້າຍຄືກ້າມຫົວໃຈນັ້ນເອງ. ເຊິ່ງກ້າມກ້ຽງຂອງຄົນເຮົາກໍຄືເຮົາສາມາດພົບເຫັນຢູ່ຕາມບໍລິເວນອະໄວຍະວະຮ່າງກາຍຂອງຄົນເຮົາ, ເຊິ່ງເຮັດວຽກອັດຕະໂນມັດ. ກ້າມລາຍແມ່ນເຮົາສາມາດພົບເຫັນບໍລິເວນແຂນ ແລະ ຂາຂອງຄົນເຮົາ, ເຊິ່ງບັງຄັບດ້ວຍຈິດໃຈ. ຍົກຕົວຢ່າງເຊັ່ນ ຜູ້ຊາຍອອກກຳລັງກາຍເນາະ, ເຮົາກໍສາມາດເຫັນໄດ້ວ່າກ້າມລາຍຫັ້ນຢູ່ບໍລິເວນແຂນ ແລະ ຂາຢ່າງຊັດເຈນ. ແລະ ກ້າມຫົວໃຈເຮົາສາມາດເຫັນຢູ່ໃນຫົວໃຈເທົ່ານັ້ນ, ເຊິ່ງເຮັດວຽກອັດຕະໂນມັດ. ໄປຈະແມ່ນເວົ້າກ່ຽວກັບໜ້າທີ່ຂອງກ້າມ. ລະບົບກ້າມແມ່ນລະບົບທີ່ເຮັດວຽກກ່ຽວກັບການເຄື່ອນທີ່ຂອງຮ່າງກາຍ ໂດຍອາໄສລັກສະນະການຫົດຕົວຂອງໃຍກ້າມ ຈຶ່ງເຮັດໃຫ້ກະດູກ ແລະ ຂໍ້ຕໍ່ມີການເຄື່ອນໄຫວ ແລະ ມີຄວາມສຳພັນເຊິ່ງກັນແລະກັນ. ທຸກຄົນຢາກຮູ້ບໍ່ ກ້າມຂອງເຮົາມີປະມານຈັກມັດ? ໂດຍລວມແລ້ວ ກ້າມຂອງເຮົາມີທັງໝົດ 700 ເຖິງ 792 ມັດ, ເຊິ່ງ 696 ແມ່ນຂຶ້ນຢູ່ກັບຈິດໃຈ ແລະ ອີກ 96 ແມ່ນບໍ່ຂຶ້ນຢູ່ກັບຈິດໃຈ. ການອິດໃໝ່ຂອງກ້າມ. ກ້າມຊີ້ນບໍ່ວ່າຈະຢູ່ໃນພາວະພັກຜ່ອນ ຫຼື ອອກແຮງງານ ກໍລ້ວນແຕ່ໃຊ້ພະລັງງານທັງນັ້ນ. ແຕ່ເວລາກ້າມເຮັດວຽກຈະໃຊ້ພະລັງງານຫຼາຍກວ່າການພັກຜ່ອນ. ພະລັງງານໄດ້ມາຈາກການລະລາຍຂອງທາດອາຫານໃນຮ່າງກາຍ ແລະ ຈະໄດ້ມາຈາກພະລັງງານໃນຮ່າງກາຍທີ່ສະສົມໄວ້. ຜົນປະໂຫຍດຂອງການອອກກຳລັງກາຍຊ່ວຍໃຫ້ຮ່າງກາຍເຮົາພ້ອມໃນເວລາທີ່ເຮົາຕ້ອງການໃຊ້ງານ, ຊ່ວຍໃຫ້ການໄຫຼວຽນເລືອດຄ່ອງແຄ້ວຂຶ້ນ, ທຳໃຫ້ຮ່າງກາຍເຮົາຈື່ຈຳ ຫຼືວ່າເຮັດວຽກໄດ້ງ່າຍຂຶ້ນ. ການເປັນຕະຄິວເກີດຈາກມັດຕົວທີ່ແຂງຕົວຊົ່ວຄາວ, ອາດຈະພົບເຫັນໃນການເຕະບານ ຫຼື ການຝຶກຊ້ອມບໍ່ພຽງພໍ, ອາດຈະເຮັດແຂງ ຫຼື ເຈັບ. ໃນກໍລະນີທີ່ເຮົາເປັນຕະຄິວ, ເຮົາຄວນປະຕິບັດດັ່ງນີ້. ໜຶ່ງ, ຢຸດພັກການອອກກຳລັງກາຍທັນທີ. ຖ້າໃນກໍລະນີທີ່ມີແນວມາພັນຜູກກ່ຽວຢູ່ ເຊັ່ນ ສະໜັບເຂົ່າ ຫຼື ຜ້າແຜຍຶດຮັດແຜ ໃຫ້ກົດອອກທັນທີ. ໃຫ້ຜູ້ປ່ວຍນອນລົງກັບພື້ນ ແລະ ງໍເຂົ່າຂຶ້ນປະມານ 90 ອົງສາ. ຄ່ອຍໆຢືດປາຍຕີນອອກ ເພື່ອໃຫ້ຂໍ້ຕີນງໍຂຶ້ນຊ້າໆ. ໃນຂະນະທີ່ຂໍ້ຕີນງໍຂຶ້ນ, ກ້າມສົ້ນນ່ອງຈະຄ່ອຍໆໝາຍຕົວ ແລະ ຍືດອອກ. ເອົາຖົງນ້ຳຮ້ອນມາເຕັງ ຫຼື ຄ່ອຍໆຖູນວດດ້ວຍນ້ຳອຸ່ນ ເພື່ອກະຕຸ້ນການໝູນວຽນຂອງເລືອດໃຫ້ໄປບໍລິເວນນັ້ນ. ຂອບໃຈ.